ເປົາ. ກິນໝາກຫຍັງບໍ່ລະ? ຈັກແຫຼະ ບໍ່ເດີນໄດ້. ທັກທາຍສະບາຍດີ ແລ້ວກະສະຫວັດດີ. ມື້ນີ້ຕາພາງຊິໄດ້ເຂົ້າປ່າອີກແລ້ວ ເຂົ້າປ່ານຳກັນຢູ່ຫົກຄົນນະ. ອ້າຍເດືອນເພິ່ນໄປກະບໍ່ເລາະ ເພິ່ນກະຊິໄປຫາກິນໄກ່. ເຮົາສາມຄົນກະຊິເລາະຫ້ວຍນີ້ແຫຼະ ເລາະຫ້ວຍຫາຍິງນົກ. ເອົ້າ ຈັ່ງໃດກະຕິດຕາມນຳກັນວ່າຊິໝານຫຼືບໍ່ນະ ຂຶ້ນຮອບນີ້. ຂຶ້ນມາຮອດກົກໝາກໄຮ ໝາກໄຮກະບໍ່ສຸກຄັກນະ ໝາກໄຮແຂງ. ບໍ່ ນ້ຳເດືອດ ນ້ຳເດືອດກ່ອນ. ເຮົາກະຊິດັກບ່ອນນີ້ປະມານ 30 ນາທີ ຄັນນົກບໍ່ເຂົ້າ ເຮົາກະຊິເລາະຂຶ້ນເທິງອີກ. ໄປເກັບກະເລັນກ່ອນ ໄດ້ກະເລັນແລ້ວ. ໄດ້ແລ້ວນີ້ ໄດ້ກະເລັນຕົວແລກແລ້ວ. ເອົ້າ ຖ້າເບິ່ງນຳກັນອີກ. ອ້າຍເພິ່ນກຳລັງຕໍ່ກະຮອກນະ ບໍ່ຮູ້ກະຮອກຊິເຂົ້າມາຫຼືບໍ່. ຕໍ່ບ່ອນກົກໝາກໄຮເລີຍ ແຕ່ໄດ້ກະເລັນແລ້ວນີ້. ໄດ້ເພີ່ມອີກ ໄດ້ສອງໂຕແລ້ວກະເລັນ. ມີແຕ່ຕົວຜູ້ ຕົວແມ່ຍັງບໍ່ໄດ້. ຕໍ່ກະຮອກບໍ່ເຂົ້າ ກະເລີຍຍິງເອົາກະເລັນນະ. ສ່ຳນີ້ກະໃຫຍ່ສຸດແລ້ວກະເລັນ. ເອົ້າ ຖ້າລຸ້ນນຳກັນອີກ ຊິໝານອີກຫຼືບໍ່ນະ. ໄດ້ສອງໂຕ. ເຮົາກະຊິໄປຫາກົກໝາກໄຮຢູ່ເທິງອີກ. ບ່ອນນີ້ນະ ໝາກໄຮບໍ່ທັນສຸກ ມີແຕ່ກະເລັນເຂົ້ານະ. ເຮົາວ່າຊິຍິງນົກກະໂດກ. ເລາະຂຶ້ນເທິງອີກ. ໄກ່ປ່າ ໄກ່ປ່າ ໄກ່ປ່າມັນມາ. ຂົ້າມາປະມານ 10 ໂຕນີ້ແຫຼະ ແຕ່ອ້າຍເພິ່ນຍິງແຕ່ໂຕດຽວ ມັນບິນກ່ອນແລ້ວ. ມັນກຳລັງມາຢູ່. ບໍ່ຕາຍ. ຍັງບໍ່ຕາຍເດ້. ໄປ ລຸ້ນຕໍ່ໄປ. ນົກຂາໃຫຍ່ເລີຍ. ຖ້າທີ່ສຽງກະຮອກ ໄກ່ປ່າ ໄກ່ປ່ານະ ເຫັນສອງໂຕ ຍິງບໍ່ທັນ. ໂຕໜຶ່ງມັນຢູ່ບ່ອນນີ້ ໂຕໜຶ່ງມັນຢູ່ບ່ອນນີ້. ເອົາພາງຕໍ່ມັນເຂົ້າມາຢູ່ ແຕ່ອ້າຍເພິ່ນນະກະບໍ່ຮູ້ວິທີດັກໄກ່ປ່າເນາະ. ຖ້າເບິ່ງນຳກັນນີ້ ເຮົາຊິໄດ້ເພີ່ມຫຼືບໍ່ນະ. ແຕ່ຕອນນີ້ເຮົາໄດ້ສີ່ແຕ້ມແລ້ວ ນົກສອງ ກະເລັນສອງ. ໄປ. ໂອ້ ໄດ້ບາງນະ. ບາງຫຍັງເຂົາເອີ້ນນີ້? ຈັກ ດາວພິນທອງ. ບາງນີ້ດັງໄຟບິນມາບິນມາ. ມັນຢູ່ກົກນີ້. ການນີ້ ມັນມີໝູ່ ມັນມີໝູ່ມັນນະ. ຮອດເຮືອຮຽບຮ້ອຍແລ້ວ. ໝານຢູ່ບໍ່? ໝານຢູ່ບໍ່? ໂອ້ຍ ໂອ້ຍ ໂອ້ຍ. ໝ່ອງເກົ່າຊິນັ້ນແຫຼະ. ຍັງ ມັນຖາກບໍ່? ຈັກໂຕ? ຫົກ ຫົກໂຕ ກໍໄດ້ສອງພຸ້ນ. ບໍ່ໄດ້ຫຍັງຫຼາຍເດ້ ຄັນຂາດ ນາຍພານຄັນຂາດ. ຮອດເຮືອຮຽບຮ້ອຍແລ້ວ. ໂອ້ ເມື່ອຍ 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 ເມື່ອຍ. ບ່າວພາງນະລືມໄຟສາຍທຳອິດນະ. ບ່າວພາງວ່າຊິໄປສົ່ງອ້າຍໄປຫາກິນ ທາງບ່າວພາງກໍຊິກັບບ່ອນ ບັດຮອດພີ້ແລ້ວກະວ່າຊິໄປຫາກິນ ມີກະເຫຼັ້ນ ກະໂອເຄຢູ່ສ່ຳນີ້ ໄດ້ຫ້າແຕ້ມ. ໄດ້ພໍຫຍັງແລ້ວບໍ່ລະ? ບໍ່ໄດ້ພໍຫຍັງ ຄວາມຄືເກົ່າເຮົາ. ບໍ່ໝານ ບໍ່ໝານ. ໂອ້ຍ ໂອ້ຍ ບາງໜ້ອຍຍັງບໍ່ຕາຍຢູ່. ໂອ້ຍ ຈັບມັນກ່ອນ. ໂອ້ຍ ໂອ້ຍ ຍັງບໍ່ຕາຍ. ຈັບບໍ່ໄດ້ແລ້ວ. ຕົ້ມຫຍັງອັນນີ້? ກິນກາເຟບໍ່? ບໍ່ແມ່ນ. ໄປໄກບໍ່ມື້ນີ້ພາງ? ໄກຢູ່. ບໍ່ໄດ້ພໍ້ບັງຫະ ພໍ້ສອງກົກ. ສຸກ ສຸກຄັກ. ກົກໜຶ່ງສຸກ ກົກໜຶ່ງບໍ່ທັນສຸກຄັກ ແຕ່ກະນົກເຂົ້າຢູ່. ກະຮອກເຂົ້າຫຼາຍບໍ່? ກະຮອກພໍແຕ່ໂຕໜຶ່ງ. ປີ້ງນົກ ປີ້ງນົກ. ບໍ່ກິນລາບບໍ່? ມັນເຫັນເຮົາກ່ອນ ກະເຫັນໄກ່ປ່າອີກ. ຢ້ານວ່າເຈົ້າຂອງໂກນ. ໂກນແລ້ວເນາະ ຮອດພີ້ພາກັນໂກນ. ເດີມນີ້ກະຕະ ພາເອີ ເດີມເນົາເດີມນີ້ກະຊິ ໄດ້ໆ ເປາະ ນີ້ກະນັ່ງຢູ່ຕໍ່ເອດ ປະລຽນ ໂອ້ ໄກແຕ່ກ່ອນ ປະລຽນລະນາມົງ ນາມົງເດ້ ຍັງໄລ ໃຄຣກຽນໄປຕະຫຼອດ. ບໍ່ໄດ້ໃສ່ໝ້ອງບໍ່ຊະ? ໃສ່ ກິນເຂົ້າແລ້ວກໍໄດ້ໃສ່ໝ້ອງ. ລົງຄລິບລົງນີ້ມັນເດ ມັນເລະລະມາເກະ ມັນເລະລະມາເກະ ໜຶ່ງຊົ່ວໂມງ ໜຶ່ງຊົ່ວໂມງ. ເວລານີ້ ໜ້າໝ້ອງນະ ມັນກໍໜ້າໝ້ອງແມ່ຕາຍ ໂອ້ຍ ຫຼາຍ. ມັນໄດ້ ແອມນີ້ຈະລຽບໄດ້ຈ້ະ. ເຢັນ ເປັນກອກງວຍເນາະ. ຍັງປະອຳນາດສົງຄາມເນາະມັນ. ອອດແຕ່ເບິ່ນແຕ່ໃຫ້ຕະຫຼຽດນີ້ຈ້ະ. ນີ້ກໍໃນປ່າ ມັນນີ້ເລີຍ ນົກເປົາ ມັນກິນໝາກຫຍັງບໍ່ລະ? ຈັກແຫຼະ ບໍ່ເດີນໄດ້. ກິນໝາກຫຍັງອ້າຍເດືອນ? ໝາກໄຮ ໝາກໄຮແຂງບໍ່? ນັ້ນແຫຼະ ແລ້ວວ່າຊິມານຳ. ໂອເຄ. ເດືອນຊິແກງ ແລ້ວກໍນົກເປົາກັບນົກກະລາງ ບໍ່ພັງກໍຊິປີ້ງ ເມນູຕອນເດິກ ສູດບັງ. ມັນຂາດ ມັນເປັນຫຍັງວະ? ມັນຂາດ ມັນບໍ່ເຕັມ. ບໍ່ໄດ້. ຢ່າເດີ ຢ່າເດີ. ເທີນບໍ່ໝົດນີ້ ກິນໃຫ້ໝົດນະ. ອາຫານຮຽບຮ້ອຍບັດນີ້. ອ້າຍເດືອນມັກປາຕິດຄຸກເນາະ. ມັກແລ້ວ. ມາ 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 ອ້າຍເດືອນໃຫ້ເຈົ້າກິນ. ກໍເສຍດາຍນາຍພານ ນາຍພານໃຫຍ່ ຄັ້ງແລກ ຄັ້ງແລກ. ນາຍພານໃຫຍ່ພາກັນນອນ. ຫ້າຫົກຄົນ. ກິນນີ້ກິນບໍ່ລະ. ມາເດີ ມາເດີ ກິນເຂົ້າເດີພີ່ນ້ອງເອີຍ. ກິນເຂົ້າຮຽບຮ້ອຍແລ້ວ ເຮົາກໍຊິໄປໃສ່ມອງ ໃສ່ມອງມີບ່າວເລາະ ແລ້ວກະອ້າຍເດືອນ ບ່າວພາງ ມອງມີຢູ່ສອງກະສອບ. ໃສ່ມອງຮຽບຮ້ອຍແລ້ວ ສາມດ່າງ. ໂອ້ ສຽງຄັນຄາກ. ໃສ່ມອງກະຮຽບຮ້ອຍແລ້ວ ເຮົາກະຊິກັບບ່ອນພັກນະ. ການຫາຢູ່ຫາກິນກະໂອເຄຢູ່ ໄດ້ສັດ ສັດນ້ອຍ ໄດ້ແຕ່ຫ້າໂຕ ຖືວ່າໂອເຄຢູ່. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ. ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງຕິດຕາມ ແລະ ໃຫ້ກຳລັງໃຈ. ຄລິບໜ້າພົບກັນໃໝ່. ບາຍບາຍ.